ຝາກໃຫ້ແມ່ອອກ ແມ່ອອກ ຕົນຍາດໂຍມນະ ມາຫຼິ້ນມາທ່ຽວປີໃໝ່ບ້ານເຮົາປີນີ້. ເອົ້າ ຂໍເຊີນຊວນຈະເລີນພອນເດີ ຕົນຍາດໂຍມ. ມື້ນີ້ເນາະ ຖືວ່າທາງບ້ານກະກະກຽມ ກຽມພ້ອມສະຖານທີ່ ຫຼືວ່າກະກຽມແປງທາງ ແມ່ນ ເພື່ອໃຫ້ການສັນຈອນສະດວກກັນໄປມາ ກະເຊີນມາທ່ຽວໄດ້ ມາຫົດສົງພະ ມື້ວັນທີ 14 ພະລົງປະມານ 3 ໂມງ 00 ເປັນຕົ້ນໄປ ພໍໄດ້. ສະບາຍດີ ນີ້ກໍພາບບັນຍາກາດຝົນຕົກຈັ່ງຊີ້ ມື້ນີ້ຊ່ວງກ່ອນປີໃໝ່ນີ້ ພີ່ນ້ອງເບິ່ງນີ້ ແຕ່ວ່າຊິປະກໍບໍ່ເປັນເນາະ ເນື່ອງຈາກກະເທີນ ແລະ ສົງການເຮົາຊິມາຮອດແລ້ວ ບັດນີ້ກໍເອົາຂະບວນການບ້ານເຮົາກໍແລ້ວ ເອົາງານລວມນີ້ ເຫັນວ່າຝົນຕົກຈັ່ງຊີ້ກໍເຮັດເລີຍເດ້ງານນີ້ ທາງເຂົ້າວັດບ້ານກາເຟເດີ ມີຫຍັງຝາກໃຫ້ເດີ ຜູ້ໃດບ້ານໃກ້ຊິດໃກ້ຄຽງ ຢາກມາຫຼິ້ນບຸນສິນກິນທານເດີ ບຸນບ້ານກາເຟ ເມືອງທ່າແຕງ ເຮັດກອງສາມາດເທໜ້າທາງປະມານນີ້ເລີຍ ການເທເດີ. ເອົາ ຖ້າໄປເບິ່ງນຳກັນເດີ ເຂົາເຈົ້າຊິແປງຫຼາຍບ່ອນຈຸດໃດແດ່ໄປກັນ. ມື້ນີ້ສາຍຝົນຕົກໝົດມື້ເລີຍມື້ນີ້ເນາະ ແຕ່ວ່າກະເທີນສົງການໃກ້ຊິຮອດແລ້ວ ຈະເປັນຕ້ອງໄດ້ເທ ເທແຫຼະ ເທກັນເປື້ອນ ທາງເຂົ້າວັດບ້ານເຮົາຈະໄດ້. ມື້ນີ້ຂໍສຳພາດທາງອັນນັ້ນ ອັນນີ້ເດ້ ເຮັດງານ. ເອົ້າ ສະບາຍດີ. ສະບາຍດີ. ໂອ້ຍ ຈະໄດ້ຄືບໍ່ຫົ່ມເສື້ອມື້ນີ້ຮະ? ໂອ້ຍ ເຮົາກໍປຽກຄືເກົ່າແລ້ວ ຝົນຕົກ. ໂອ້ ຝົນຕົກມື້ນີ້. ເອົາ ສູ້ເດີ ມີຫຍັງເດີ. ຄືເພິ່ນ ນອກຈາກນີ້ເພິ່ນຍັງຊິໄດ້ແປງ ເນື່ອງຈາກແຮງງານບ້ານເພິ່ນໄດ້ນີ້. ນັ້ນແຫຼະ ນອກຈາກຫັ້ນກໍຍັງມີຄູບາ ຄູບາ. ເອົາ ສະບາຍດີຄູບາ. ຂໍເຊີນຊວນຈະເລີນພອນເດີ ຕົນຍາດໂຍມ. ມື້ນີ້ເນາະ ຖືວ່າທາງບ້ານກະກະກຽມ ກຽມພ້ອມສະຖານທີ່ ຫຼືວ່າກະກຽມແປງທາງ ແມ່ນ ເພື່ອໃຫ້ການສັນຈອນສະດວກກັນໄປມາ ກະເຊີນມາທ່ຽວໄດ້ ມາຫົດສົງພະ ມື້ວັນທີ 14 ພະລົງປະມານ 3 ໂມງ 00 ເປັນຕົ້ນໄປ ພໍໄດ້. ປະມານຢູ່ນີ້ ການສ້ອມແປງໃນເສັ້ນທາງ ເພິ່ນກໍເອົາ ກໍຍ້ອນທຶນຮອນເຮົາບໍ່ພຽງພໍ ແລ້ວກໍເຮັດໃຫ້ມີແຕ່ວ່າຊ່ຳເຮົາຖົມດິນໃນບ່ອນນີ້ ເອົາຫີນຖົມເລີຍ. ຄັນມີທຶນແທ້ແລ້ວເຮົາຊິເອົາປູນລີດ ແຕ່ວ່າເຮັດທີລະໜ້ອຍເອົາແຫຼະ. ເນື່ອງຈາກແຮງງານເຮົາກໍ ເຂົາເອີ້ນວ່າອຸປະກອນເຮົາບໍ່ພຽງພໍ ອາໄສແຕ່ ສະໄໝນີ້ອາໄສແຕ່ເງິນໄຂແຫຼະເຮັດ ຈະໄດ້ແປງໃຫ້. ໂອ້ ທາງເຂົ້າວັດບ້ານບ່າວໂມກນີ້ ກໍປະມານນັບແຕ່ເສັ້ນທາງເລກ 16 ປະມານເຂົ້າວັດກໍປະມານຢູ່ 40 ເມັດນີ້ແຫຼະ. ເຂົາເຈົ້າກໍຊິໄດ້ແປງທາງປະມານນີ້ ນີ້ໃກ້ທາງຫຼວງ ເພິ່ນຊິໄດ້ຂີດ ນີ້ກໍຝົນຕົກເລີຍນະ ເພິ່ນກໍຊິໄດ້ເທກັນເປື້ອນ. ເຊີນເດີທຸກຄົນເດີ ມາຫຼິ້ນມາທ່ຽວເດີ ສົງການບ້ານເຮົາ.